ສະບາຍດີ. ກັບເຂົ້າມາສູ່ຂ່າວພາກຄ່ຳ, ຂ້າພະເຈົ້າ ອານົນ ວົງທອງພັນ ທຳໜ້າທີ່ດຳເນີນລາຍການ. ມາເຂົ້າປະເດັນທຳອິດກ່ຽວກັບຂ່າວເນາະ ທີ່ເປັນທີ່ຮືຮາກັນໃນໂລກໂຊຊຽວ ກໍຄືວ່າ ນັກສອບເສັງເນາະ ໄດ້ກືນກົ້ນບິກກົ້ນສໍລົງໄປ ເຮັດໃຫ້ຄາຄໍ ກໍເລີຍວ່າເປັນປະເດັນຂຶ້ນມາເນາະ. ກໍເລີຍມີຜູ້ປົກຄອງເພິ່ນກໍເລີຍສະເໜີຂຶ້ນມາເນາະ ວ່າຊິເຮັດຈັ່ງໃດ ການແກ້ໄຂບັນຫາກ່ຽວກັບນັກສອບເສັງ ຕ້ອງເອີ້ນງ່າຍໆວ່າ ບໍ່ໄດ້ບົດຮຽນວ່າຊັ້ນຊະ ກໍເລີຍວ່າກັດບິກກັດສໍ ຫຼືວ່າຄົ້ນການຄົ້ນຄິດຫຍັງຕ່າງໆຫັ້ນເນາະ. ເພິ່ນສະເໜີມານີ້ແມ່ນວ່າ ເປັນໄປໄດ້ບໍ່ວ່າຢາກໃຫ້ກຳມະການຍາມຫ້ອງເສັງນີ້ແຈກຂະໜົມໃຫ້ເດັກນ້ອຍກ່ອນ ເພື່ອອົມ ເພື່ອແກ້ໄຂບັນຫາ ແກ້ໄຂບັນຫາກ່ຽວກັບກືນກົ້ນບິກກົ້ນສໍວ່າຊັ້ນຊະເນາະ. ອັນນີ້ກໍເປັນການສະເໜີຊື່ໆ ທາງພາກສ່ວນທີ່ກ່ຽວຂ້ອງກໍຍັງບໍ່ທັນໄດ້ໃຫ້ຄຳຕອບມາວ່າຊັ້ນເນາະ. ອັນນີ້ກໍແມ່ນປະເດັນອັນທີໜຶ່ງເນາະ. ແຕ່ວ່າອັນປະເດັນທີ່ສຳຄັນຕົວນັ້ນກໍແມ່ນວ່າ ຫຼັງຈາກສອບເສັງແລ້ວ ທ່ານຜູ້ຊົມ ນັກຮຽນ ຫຼືວ່ານັກສອບເສັງທີ່ສອບເສັງແລ້ວນັ້ນ ມີການເຊັນເນາະ ເຊັນລະນຶກຊາດ ບໍ່ແມ່ນ ເຊັນອຳລາວ່າຊັ້ນຊະເນາະ. ຄັນເຊັນທຳມະດາທົ່ວໄປນີ້ເພິ່ນວ່າຮັບໄດ້ເນາະ ອັນນີ້ຜູ້ປົກຄອງສະເໜີມາ. ແຕ່ວ່າເຊັນບໍ່ແມ່ນທຳມະດາ ສ້ອຍຈິກເສື້ອ ສ້ອຍໂສ້ງພ້ອມ ເອີ້ນງ່າຍວ່າ ບາງຄົນເອົາຄັດເຕີມາເລີຍ ທ່ານຜູ້ຟັງ ທ່ານຜູ້ຊົມ ຄັດເຕີມາຈິກເປັນສ້ອຍແບບເຮົາຈິກໃບຕອງນັ້ນ ປະມານນັ້ນຊະເນາະ ແລ້ວກໍມີລິ້ວລາຍເຕັມຕະພຶດຕະພືວ່າຊັ້ນຊະເນາະ. ທາງຜູ້ປົກຄອງກໍເລີຍສະເໜີຂຶ້ນມາວ່າຊິໃຫ້ທາງພາກສ່ວນທີ່ກ່ຽວຂ້ອງນີ້ແກ້ໄຂບັນຫາແນວໃດ ກໍເລີຍມີນັກວິຊາການມາແກ້ໄຂບັນຫາໃຫ້ວ່າຊັ້ນຊະ. ອັນທີໜຶ່ງ ເພິ່ນບອກວ່າໃຫ້ຜູ້ປົກຄອງເອງ ລືມໄປບອກໄປວ່າ ທາງລາຍການເຮົານີ້ມີມາດຕະການໃນການເອີ້ນວ່າປະຢັດໄຟຟ້າວ່າຊັ້ນຊະ ແຕ່ກໍຊິປິດໄຟເລີຍວ່າ ຊິເຫັນໜ້າກູບໍ່. ຍັງມາຢູ່ກັບສອບເສັງເນາະ ມາ ໄຟມາແລ້ວ ຂອບໃຈ. ຍັງຢູ່ໃນບັນຫາການສອບເສັງນີ້ແຫຼະວ່າຊັ້ນຊະ ແຕ່ວ່າມີນັກວິຊາການເນາະ ເພິ່ນຂຶ້ນມາໃຫ້ຄຳເຫັນວ່າ ໃຫ້ຜູ້ປົກຄອງເອງນີ້ແຫຼະ ແກ້ໄຂບັນຫາເອງ ໂດຍການແນະນຳຈາກນັກວິຊາການ ຄືວ່າ ອັນທີໜຶ່ງແມ່ນວ່າ ກ່ອນບຸດຫຼານຊິອອກມາເສັງວ່າຊັ້ນຊະ ຕ້ອງບອກກ່ອນວ່າ ຫຼັງຈາກລູກເສັງແລ້ວຫັ້ນນະ ບອກໃຫ້ລູກບຸດຫຼານຕົວເອງວ່າຊັ້ນຊະ ແກ້ເສື້ອອອກເລີຍວ່າຊັ້ນຊະ ເພື່ອປ້ອງກັນບັນຫາ. ອັນທີສອງແມ່ນວ່າ ໃຫ້ນຸ່ງເສື້ອກັນຝົນເລີຍ ແລ້ວກໍບໍ່ປະກັບໝູ່ວ່າຊັ້ນຊະເນາະ. ບາດນີ້ແຫຼະແມ່ນວ່າມີບັນຫາເກີດຂຶ້ນບ່ອນວ່າ ຜູ້ປົກຄອງກໍເລີຍຖາມວ່າ ອ້າວ ຄັນລູກຂ້ອຍເປັນລູກສາວແລ້ວຊິໃຫ້ແກ້ເຂີນຄືບໍ່ ປະມານນີ້ຊະເນາະ. ທາງນັກວິຊາການກໍເລີຍຕອບໄປທັນທີວ່າ ໂອ້ຍ ຄັນຊັ້ນກໍແມ່ນແນະນຳເຂົ້າຮ້ານສັກ. ເຂົ້າຮ້ານສັກ ແມ່ນວ່າເຂົາຂຽນແນວນັ້ນ ໂອ້ ເພິ່ນວ່າບໍ່ແມ່ນຮ້ານສັກແຫ້ງ ເພິ່ນວ່າຮ້ານສັກລາຍ. ອັນນີ້ກໍແມ່ນປະເດັນອັນໜຶ່ງເນາະ ແລ້ວກໍຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດ ແກ້ໄຂບັນຫາເນາະ. ບາດນີ້ແຫຼະແມ່ນວ່າບັນຫາທີສອງບາດນີ້ເນາະ ອັນນີ້ກໍເປັນເລື່ອງທີ່ປະເດັນເຜັດຮ້ອນຢູ່ໃນໂລກໂຊຊຽວອອນລາຍ ໂດຍສະເພາະໃນເຟສບຸກນີ້ແຫຼະເນາະ ກໍແມ່ນວ່າກ່ຽວກັບມີການວິພາກວິຈານວ່າຊັ້ນຊະເນາະ ເອີ້ນວ່າວິພາກວິຈານເລີຍວ່າຊັ້ນຊະ ເພາະວ່າໄດ້ມີການໂພສ ແລ້ວກໍການແຊຮູບ ເອີ້ນງ່າຍໆວ່າຕົວໝາ ທ່ານຜູ້ຊົມ ຕົວໝາເປັນຄອກເລີຍທ່ານຜູ້ຊົມ ເປັນຄອກເນາະ ເພິ່ນວ່າ ກໍເລີຍມີການວິພາກວິຈານວ່າ ຄວນມີກົດໝາຍໃນການຄຸ້ມຄອງສັດບໍ່ເນາະ ປະເພດຕົວໝານີ້ແຫຼະວ່າຊັ້ນຊະເນາະ. ຄັນເພິ່ນວ່າ ຄັນວ່າໃຊ້ລົດຕຸກໆບໍ່ ຫຼືລົດຮຸນໄດນີ້ແມ່ນຮັບໄດ້ເພິ່ນວ່າ ແຕ່ວ່າອັນເບິ່ງຍາກນີ້ກໍແມ່ນໃຊ້ລົດ 10 ລໍ້ ບາງຄັນນີ້ເປັນພວງເລີຍ ເອີ້ນວ່າລົດພວງນັ້ນແຫຼະເນາະ ສີ່ຫ້າຍວງ ຄືວ່າລົດໄຟປະມານນັ້ນຊະເນາະ. ອັນນີ້ມັນການຂົນ ບໍ່ຮູ້ວ່າອອກນອກປະເທດບໍ່ເນາະ. ແຕ່ວ່າອັນທີ່ມັນເດັ່ນກວ່າເລື່ອງກົດໝາຍຄຸ້ມຄອງສັດນີ້ ໄດ້ແມ່ນວ່າໄດ້ເກີດເຫດອຸບັດຕິເຫດເກີດຂຶ້ນ ກໍຄືວ່າລົດແກ່ໝານີ້ຕຳກັບລົດດູດສ້ວມ ທ່ານຜູ້ຊົມເນາະ. ບັນຫາກໍຄືວ່ານັ້ນລະເນາະ ທ່ານຜູ້ຊົມກໍຄົງຮູ້ວ່າ ອຸບັດຕິເຫດທີ່ເກີດຂຶ້ນແລ້ວຕ້ອງມີການເສຍຫາຍ ຫຼືວ່າຜົນເສຍຫາຍ ນັ້ນກໍຄື ລົດຂົນໝາກັບຄອກໝາແຕກ ທ່ານຜູ້ຊົມເນາະ. ລົດດູດສ້ວມນີ້ຖັງລະເບີດ ທ່ານຜູ້ຊົມເນາະ. ແຕ່ບໍ່ທັນຕົກໃຈ ຍັງບໍ່ທັນມີໃຜຕາຍ ແລ້ວກໍບາດເຈັບເນາະ. ສ່ວນຕົວໝາກໍບໍ່ໄດ້ຕາຍເນາະ ມີແຕ່ບາດເຈັບເລັກໆນ້ອຍໆ ແຕ່ວ່າພໍຍ່າງອອກມາໄດ້ວ່າຊັ້ນຊະເນາະ. ແລ້ວກໍຄືວ່ານັ້ນແຫຼະ ຜົນທີ່ຮູ້ທ່ານກໍສົງຊິເດົາອອກເນາະ ກໍຄືວ່າໝາອີ່ມໜຳສຳລານດີເນາະ. ແຕ່ວ່າມັນຢູ່ບໍ່ຈົບພຽງເທົ່ານັ້ນທ່ານຜູ້ຊົມ. ຫຼັງຈາກໝາອີ່ມໜຳສຳລານໝົດແລ້ວ ກໍແມ່ນວ່າແຍກຍ້າຍກັນໜີໄປຄົນລະທິດລະທາງຊະເນາະ. ຫຼາຍຮ້ອຍໂຕນີ້ກໍຄິດເອົາທ່ານຜູ້ຊົມເນາະ ຄືກັບມົດຊານີ້ແຫຼະເນາະ ແຍກຍ້າຍວ່າຊັ້ນຊະເນາະ. ແຕ່ວ່າປະເດັນມັນກໍຄືວ່າ ມັນເກີດເປັນຄະດີທີ່ດັງພໍສົມຄວນເນາະ ຢູ່ໃນຄະດີ ກໍຄືວ່າຄະດີລະຫວ່າງລົດດູດສ້ວມກັບລົດຂົນໝານີ້. ແຕ່ວ່າສານກໍຕັດສິນອອກມາແລ້ວເນາະ ເພິ່ນວ່າຢູ່ໃນນີ້ແມ່ນວ່າສານຕັດສິນກັນຍຸຕິທຳເນາະ ຫຼາຍຝ່າຍກໍເຫັນດີນຳ ຄືວ່າຊີ້ເນາະ ໃຫ້ລົດດູດສ້ວມຫັ້ນແຫຼະ ແມ່ນວ່າໄປຊອກຈັບເອົາຕົວໝາຫັ້ນມາເນາະ ແລ້ວກໍເອົາມາຄົວວ່າຊັ້ນເນາະ ຄົວແລ້ວກໍສ່ວນວ່າພາກສ່ວນຊີ້ນຫັ້ນນະ ແມ່ນວ່າສົ່ງໃຫ້ເຈົ້າຂອງໝາຄືນ. ແຕ່ວ່າຫຼັງຈາກນັ້ນແລ້ວແມ່ນວ່າ ເຫຼືອຈາກນັ້ນວ່າຊັ້ນເນາະ ແລ້ວແມ່ນວ່າເອົາເຂົ້າຖັງຄືນເນາະ. ອັນນີ້ກໍເປັນບັນຫາໜຶ່ງເນາະ ຕິດຕາມເບິ່ງກັນວ່າເພິ່ນຊິຈັບໄດ້ບໍ່ໝານັ້ນເນາະ. ກໍສູ້ຊິຈັບໄດ້ຢູ່ບາງສ່ວນເນາະ ກໍສ່ວນຫຼາຍນັ້ນແຫຼະ ເພາະວ່າມັນກໍສູ້ຊິຈັບງ່າຍ ເພາະວ່າຫຍັງ ກໍຄືວ່າເນາະ ອີ່ມໜຳສຳລານເດ້ເນາະ. ຕາຍ ໂອ້ ຕາຍ ເດັກໃໝ່ ກໍຄືວ່າເນາະ ອີ່ມໜຳສຳລານ ແຕ່ວ່າສູ້ຊິໄປຍາກໄປຊ້າເນາະ ມັນເຕັມເລີຍເນາະ ກໍຄືເຮົາສູ້ຊິຈັບງ່າຍຢູ່ເນາະ ເປັນກຳລັງໃຈໃຫ້ແລ້ວກັນເນາະ ສຳລັບລົດດູດສ້ວມເນາະ. ວັນນີ້ມາຂ່າວຕ່າງປະເທດເນາະ ກໍເປັນທີ່ຮືຮາຢູ່ໃນໂລກໂຊຊຽວ ກໍຄືທາງຢູທູບ ເພາະວ່າຜູ້ນຳລະດັບສູງຄົນໜຶ່ງຂອງກຸ່ມ IS ທ່ານຜູ້ຊົມເນາະ ໄດ້ປະກາດຂູ່ເນາະ ຂູ່ເລີຍເນາະ ເປັນຕາຢ້ານຂະໜາດ ຂູ່ມວນຊົນຊາວໂລກ ໂດຍສະເພາະແມ່ນອາເມລິກາເນາະ ຝ່າຍອາເມລິກາ ວ່າຢູ່ໃນວັນເກີດຄົບຮອບ 55 ປີຂອງເຂົາໃກ້ຊິມາຮອດນີ້ ເຂົາຊິສະຫຼອງວັນເກີດຂອງເຂົາ ໂດຍການນຳເອົາ ຮວບຮວມສະມາຊິກທຸກຄົນເນາະ ສະມາຊິກກຸ່ມ IS ທຸກຄົນທົ່ວໂລກເລີຍ ແລ້ວກະພ້ອມດ້ວຍອາວຸດທຸກຢ່າງທີ່ມີເນາະ ອອກມາ ແລ້ວກະອອກມາເຕັ້ນທ່າຈຸມໂບະ ຈ້ຳຈຸບຸຈຸບຸເນາະ ອອກມາ ບໍ່ຮູ້ວ່າຊິ ບໍ່ໄດ້ຂຽນຜິດເນາະ. ໂອ້ ແມ່ນແລ້ວ ແມ່ນແລ້ວ ບໍ່ໄດ້ຜິດເນາະ ຜູ້ປະກາດກໍບໍ່ໄດ້ປະກາດຜິດ ແມ່ນແລ້ວ ແມ່ນເພິ່ນຊິຂູ່ດ້ວຍການເຕັ້ນທ່າຈຸໂບະ ຈ້ຳຈຸບຸຈຸບຸ. ໂອ້ຍ ອ່ານຍາກເລີຍ ສົງຊິປະມານນັ້ນແຫຼະ ທ່າເຕັ້ນ. ເອົາພາບມາ ພາບມາ ພາບມາ ມີບໍ່ພາບ? ບໍ່ມີພາບ ເອົາ ຮະ ແມ່ນຫຍັງກໍ ໂອ້ ເພິ່ນໄດ້ແລ້ວ ຂັດຂ້ອງທາງເຕັກນິກ. ຊັ້ນ ເຮົາຊິເປັນຕົວຢ່າງໃຫ້ກໍໄດ້ ທ່າເຕັ້ນຈຸບຸຈຸບຸ ຈຸໂບະ ຫຍັງກໍ ຈຸໂບະ ຈ້ຳຈຸບຸຈຸບຸ ກໍຊິປະມານນີ້ແຫຼະ ປະມານນີ້ເນາະ. ເພິ່ນວ່າປະມານນີ້ ຖ້າ ໂອ້ຍ ໂອ້ຍ ມັນຊິແລ້ວຄາໄວ້ກວ່າ. ມາຕໍ່ ຫຼຸດໄປໜ້ອຍໜຶ່ງ ຂໍໂທດ. ມາຕໍ່ປະເດັນເນາະ ບັດນີ້ລະແມ່ນວ່າ ເຂົ້າສູ່ພາກສ່ວນຂ່າວພະຍາກອນອາກາດວ່າຊັ້ນຊະ. ກົມອຸຕຸນິຍົມໄດ້ອອກມາເຕືອນເນາະ ພວກປະຊາຊົນວ່າຊັ້ນຊະ ວ່າມື້ອື່ນນີ້ຕາເວັນ ຟ້າຊິຮຸ່ງຕອນຕາເວັນຂຶ້ນເນາະ ແລ້ວກະຊິມືດຕອນຕາເວັນຕົກເນາະ. ສ່ວນອຸນຫະພູມນັ້ນຈະຢູ່ປະມານເທົ່າໃດ ແມ່ນເພິ່ນເວົ້າວ່າໃຫ້ໄປຖາມຜູ້ໃຊ້ແອເບິ່ງເນາະ ວ່າເພິ່ນໃຊ້ເບີຫຍັງວ່າຊັ້ນຊະເນາະ. ເອົາ ບັດນີ້ສຳລັບຂ່າວຊ່ວງນີ້ກໍແມ່ນວ່າມີພຽງເທົ່ານີ້ເນາະ. ຂ້າພະເຈົ້າ ອານົນ ວົງໜອງພັນ ພ້ອມດ້ວຍທີມງານ ກໍຄືວ່ານີ້ມີພາຍໃນທີມງານ ທອງສຸກຖ່າຍພາບເນາະ ແລ້ວກະແອນ້ອຍນີ້ໝອດໄຟ ແລ້ວກະໄມ້ໄລ່ນີ້ເມົາຄ້າງເນາະ ແລ້ວພ້ອມດ້ວຍທີມງານທຸກໆຄົນເລີຍ ກໍຂໍກ່າວຄຳວ່າ ສະບາຍດີ. ລາຍການ